ສົບຢາກແດງໆໜ້ອຍໜຶ່ງມື້ນີ້ ພີ່ນ້ອງກໍໄດ້ເນາະ. ເປັນສາວຊ້ຳນ້ອຍໜ້ອຍໜຶ່ງ ພີ່ນ້ອງເອີຍເນາະ. ບໍ່ວ່າແຫຼະເນາະ ພີ່ນ້ອງເນາະ ຜູ້ແສນຜູ້ສາວກໍຢາກທາແດ່ເນາະ ແນມບໍ່ທາກໍມັນຢາກຄືຜີແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເວົ້າຫຍອກເວົ້າຫົວນຳນ້ອງເພິ່ນເນາະ ພີ່ນ້ອງເນາະ. ນອນຫຼັບຝັນດີບໍ່ຄືນນີ້? ໝູ່ຈົນມາປຸກເອົາ. ໝູ່ຈົນມາປຸກເອົາ. ຄວາມຝັນດີນະ ຝັນຫຍັງນະ? ຝັນແຕ່ເລື່ອງເກົ່າ ບໍ່ຈະເວົ້າ. ເລື່ອງຫຍັງລະ ເລື່ອງ ພີ່ນ້ອງເອີຍເນາະ ຢູ່ທີ່ບ້ານນ້ອງໃບເຕີຍຄືເກົ່າ ພີ່ນ້ອງເອີຍເນາະ. ບໍ່ໄດ້ໄປທາງໃດ ບ່ອນນີ້ກໍໄດ້ ວ່າຊິເດີນທາງໄປຫາສາວແຕ໋ວ ກໍບໍ່ໄດ້ໄປ ພີ່ນ້ອງເອີຍເນາະ. ເພາະວ່າມີວຽກດ່ວນ ພີ່ນ້ອງເອີຍເນາະ. ວຽກດ່ວນແດ່ ວຽກ ກະເລີຍມາອັບເດດນ້ອງໃບເຕີຍ ພີ່ນ້ອງເບິ່ງໄດ້ຊົມນຳກັນເນາະ ພີ່ນ້ອງເນາະ. ມັນເປັນຈັ່ງໃດ ຢູ່ດີມີແຮງບໍ່ເນາະ ພີ່ນ້ອງເນາະ ນ້ອງໃບເຕີຍເນາະ. ເອົ້າ ພີ່ນ້ອງເອີຍເນາະ ມື້ນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ເໝິດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວ Channel ເດີພີ່ນ້ອງເດີເນາະ. ໂອ້ ອ້າຍລີມາແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ອ້າຍລີ ພີ່ນ້ອງເອີຍເນາະ. ເນາະ ໄປ ໄປຢ້ຽມໄປຊົມກັບນ້ອງໃບເຕີຍເລີຍເດີພີ່ນ້ອງເດີເນາະ. ອ້າຍລີ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງໃບເຕີຍ. ໂອ້ ຍິ້ມໄດ໋ພີ່ນ້ອງເອີຍເນາະ ມື້ນີ້. ເອົາ ລົງມາເວົ້າກັນຢູ່ລຸ່ມພີ້ກໍໄດ້ນະ ເນາະ. ເປື້ອນເນາະມື້ນີ້ເນາະ ລ້າງລົດກໍໄດ້ ພີ່ນ້ອງເອີຍ. ສະບາຍດີງາມໆແດ່ບາດໜຶ່ງ. ໂດຍ ໂອ້ ອ້າຍລີມາ ພີ່ນ້ອງເອີຍເນາະ. ໄດ້ກິນເຂົ້າກິນນ້ຳບໍ່ນ້ອງໃບເຕີຍ? ນັ່ງເນາະ ກິນແລ້ວ ນັ່ງບ່ອນບໍ່ເປື້ອນນະພີ່. ກິນເຂົ້າກິນນ້ຳກັບຫຍັງເນາະມື້ນີ້? ໝີ່ຄືເກົ່າ. ໝີ່ຄືເກົ່າ. ສົບຄືຢາກແດງໆເນາະມື້ນີ້ເນາະ. ພີ່ນ້ອງເອີຍເນາະ ສົບຢາກແດງໆໜ້ອຍໜຶ່ງມື້ນີ້ ພີ່ນ້ອງກໍໄດ້ເນາະ. ເປັນສາວຊ້ຳນ້ອຍໜ້ອຍໜຶ່ງ ພີ່ນ້ອງເອີຍເນາະ. ບໍ່ວ່າແຫຼະເນາະ ພີ່ນ້ອງເນາະ ຜູ້ແສນຜູ້ສາວກໍຢາກທາແດ່ເນາະ ແນມບໍ່ທາກໍມັນຢາກຄືຜີແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເວົ້າຫຍອກເວົ້າຫົວນຳນ້ອງເພິ່ນເນາະ ພີ່ນ້ອງເນາະ. ບໍ່ຕິແລ້ວເນາະ ພີ່ນ້ອງເນາະ ແຕກແສແຕກສາວມັນກໍຕ້ອງຢາກແຕ່ງໂຕ ເປັນເລື່ອງທຳມະດາ ພີ່ນ້ອງເອີຍເນາະ. ຈະແຕ່ງເກີນມັນກໍບໍ່ຄືເນາະ ພີ່ນ້ອງເນາະ. ກິນເຂົ້າກັບໝີ່ຄືເກົ່າວ່າຕິ? ກິນແຕ່ໝີ່. ເຂົ້າບໍ່ໄດ້ກິນ. ເຂົ້າບໍ່ໄດ້ກິນ ກິນແຕ່ໝີ່. ເປັນໃດ ນອນຫຼັບຝັນດີບໍ່ຄືນນີ້? ໝູ່ຈົນມາປຸກເອົາ. ໝູ່ຈົນມາປຸກເອົາ. ຄວາມຝັນດີນະ ຝັນຫຍັງນະ? ຝັນແຕ່ເລື່ອງເກົ່າ ບໍ່ຈະເວົ້າ. ເລື່ອງຫຍັງລະເລື່ອງເກົ່າ? ຝັນແຕ່ເລື່ອງອ້າຍເຂົາມາ. ເລົ່າດູຫານາງ. ເມື່ອຄືນນີ້ຮະ. ໂດຍ. ເມື່ອຄືນນີ້ເຮົາຝັນວ່າເຈົ້າຫັ້ນເຂົ້າມາ ແລ້ວວ່າເຈົ້າຫັ້ນລົດຄາໃນນີ້ ແຕ່ເຮົາຫັ້ນຊວນໝູ່ມາ. ອ້າຍໄດ້ລົດຄາ. ເຈົ້າມາຊ່ອຍແດ່ລາວ. ສະບາຍດີເດີລີ. ໂດຍໆ ໂອ້ ຜົມໃໝ່ຄືກັນຢູ່ຕິນີ້ຫາ ນັດກັນບໍ່ເນາະ? ເປີດປະມານນີ້. ອ້າຍຫວຽດມາໃສ່ແຕ່ໂຄະ. ໂດຍ ອ້າຍຫວຽດບໍ່ຕັດໃຫ້? ແມ່ນ ອ້າຍຫວຽດໃສ່ແຕ່ໂຄະ. ຫານ້ອງໃບເຕີຍຄືກັນບໍ່? ໂດຍ. ໂດຍໆ ຟັງນ້ອງເພິ່ນເລົ່າຄວາມຝັນອະດີ. ໂອ້ ຝັນວ່າແນວໃດ? ເລົ່າໃໝ່ ເລີ່ມຕົ້ນໃໝ່ເບິ່ງດູ. ຝັນຫຍັງລະ? ຝັນວ່າໄດ້ລົດອັນນີ້ຄາຄືນ. ຮະ? ຝັນວ່າລົດເຮົາຄາ. ຕາຍຊິຄາອີ່ຫຼີຈັງເນາະ. ໂອ້ ອັນນີ້ ເລກຫຍັງ? 1291. 1291. ອອກແລ້ວເດ້ວານນີ້ ອອກ. ຮະ? ເພີ່ມ ເລກຫຍັງ? ເພີ່ມ ເລກເພີ່ມ. ເຈົ້າກໍຈັກເນາະ. ອອກເລກເພີ່ມພຸ້ນນະ. ອັນນີ້ເຂົ້າມາຫານ້ອງເພິ່ນບໍ່? ເລກເພີ່ມ ບັດຕາຍໄປເລີຍຄືນນີ້. ໃຜຊື້ເລກມາ? ເຮົາ ເຈົ້າໄດ້ຫຼີເລກອີກ. ຊື້ຈັກພັນ? ປ່ອງລະພັນ ພັນກີບ. ພັນກີບ. ໂດຍ. ແມ່ນ ເຂົ້າມາຫານ້ອງເພິ່ນນີ້ແຫຼະ ແຕ່ວ່າ ໂອ້ຍເນາະ ຊິໄປອັນນີ້ກ່ອນຈັກໜ່ອຍເດີ ດຽວກັບເຂົ້າມາ. ໂດຍ ໂດຍ. ເຈົ້າກິນເຂົ້າແລ້ວນະ? ກິນແລ້ວ. ເຂົ້າມັນໄກ່ກິນບໍ່? ກິນກະ ກິນກະກິນ ຄັກແນ່ໄດ໋ ອາດຊິຊື້ມາຝາກ. ເຮົາຊິໄປເຂົ້າຫ້ອງນ້ຳນີ້ກ່ອນ ດຽວຈະມາເດີ. ໂດຍ ໂດຍ. ໄປຊື້ເຂົ້າມາໃຫ້ໃບເຕີຍກ່ອນ. ໂດຍ ເນາະ ລົດອ້າຍຄາເປັນແນວໃດຕໍ່ບາດນີ້? ອ້າຍທັດເອົາມາຊ່ອຍເຮົາວ່າ. ໃຜເກາະ? ເຮົາເອີ້ນໃຫ້ອ້າຍທັດ ກໍອ້າຍທັດມາຊ່ອຍ. ເປັນແນວໃດຕໍ່ບາດນີ້? ເບິດແລ້ວ. ເບິດແລ້ວ ພັນແຕ່ເທົ່ານີ້ ມັນຊິອອກເລກຫຍັງ? ພັນຫວ່າງແຈ້ງນີ້ ໂອ້ ແລ້ວໝູ່ມາປຸກຫາ. ໂດຍ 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 ໂດຍ. ພີ່ນ້ອງເອີຍ ພໍດີເພິ່ນອອກໄປຊື້ເຂົ້າມາໃຫ້ນ້ອງໃບເຕີຍກ່ອນ ພີ່ນ້ອງເອີຍເນາະ ໄປເຂົ້າຫ້ອງນ້ຳຫ້ອງໃນເລີຍ ພີ່ນ້ອງເອີຍເນາະ. ແລ້ວເຂົ້າມາມັນກໍບໍ່ໄດ້ມີແນວຝາກແນວຕ້ອນໃນມື້ນີ້ໃດ໋. ອ້າຍເຂົ້າມາກະທັນຫັນມື້ນີ້ ບໍ່ໄດ້ມີແນວຝາກແນວຕ້ອນວ່າ. ເປັນຫຍັງ? ແລະ ອ້າຍເຂົ້າມາກະທັນຫັນວ່າຊິໄປວຽກ ວ່າຊິໄປພຸ້ນແຫຼະ ໄປວຽກສ່ວນໂຕໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເລີຍວ່າເຂົ້າມາຢ້ຽມນ້ອງໃບເຕີຍກ່ອນ ວ່າພໍດີເປັນທາງຜ່ານນະ ພີ່ນ້ອງເອີຍເນາະ. ເລີຍໄປຊື້ພິຊຊາເຂົ້າມາ ພີ່ນ້ອງເອີຍເນາະ. ເຮົາໄດ້ຍິນສຽງລົດຕອນນັ້ນ ເຮົາວ່າລົດໃຜວະ? ເຈົ້ານັ່ງຢູ່ໃນໃສ ເຈົ້ານັ່ງ? ເຮົານັ່ງເຮືອນແມ່ອ້ອຍຫັ້ນແຫຼະ. ໄດ້ຍິນເສີຍ. ໄດ້ຍິນ. ໂອ້ ຫູດີເດ້ ພີ່ນ້ອງເອີຍເນາະ. ເຮົາບໍ່ໄດ້ຍິນ ເຮົາກໍບໍ່ໄດ້ແລ່ນມາ. ໂດຍ ບໍ່ໄປຫຼິ້ນນຳໝູ່ບໍ່ເດັດ? ໄປຫຼິ້ນນຳໝູ່. ໂດຍ ໂດຍ ໂດຍ. ບັດນີ້ກໍຄືຮູ້ສຶກຢາກປວດທ້ອງໜ້ອຍໜຶ່ງແລ້ວບັດ. ອັນນັ້ນ ບອກໃຫ້ອັນນີ້ເຈົ້າມາແດ່ວ່າ ເຈົ້າລາວຊິມາຫຼືບໍ່? ໂດຍ ຄືວ່າເນາະ. ໂອ້ຍ ຮູ້ສຶກຊິເຈັບໆທ້ອງເດ້ພີ່ນ້ອງເອີຍ ບາດນີ້. ຄລິບບັດນີ້ຊິຈົບຢູ່ບໍ່ດອກພີ່ນ້ອງເນາະ. ປວດທ້າຍເລີຍພີ່ນ້ອງເອີຍ ຂໍອະນຸຍາດນຳພີ່ນ້ອງເນາະ. ສາຍໄຟບໍ່ນີ້? ສາຍໄຟເຂົາລະວັງ. ໂດຍ ເນາະ ເນາະ. ໂອ້ຍ ໜ້ອຍ. ມື້ນີ້ມີໃຜເຂົ້າມາຫາແລ້ວບໍ່ ນ້ອງໃບເຕີຍ? ເຮົານອນ. ຮະ? ເຮົານອນແລ້ວບໍ່ຮູ້ວ່າໃຜເຂົ້າມາ. ບໍ່ຮູ້ໃຜເຂົ້າມາ. ໜ້າຈະອ້າຍພັດໄຊນີ້ແຫຼະ. ຮູ້ມາແຕ່ໃສນະ? ລາວບອກ. ໃຜບອກ? ອ້າຍພັດໄຊຫັ້ນລາວບອກ. ຊື່ຫຼິ້ນຈັກລາວຊື່ຫຍັງ ເຮົາລືມແລ້ວ. ເວົ້າໄປເລື້ອຍໆ ພີ່ນ້ອງເນາະ. ຕິປານໃດເນາະ ພີ່ນ້ອງເອີຍ. ຍັງຢູ່ບໍ່ເງິນເອລີເອົາໃຫ້ນະ? ໝົດແຕ່ຄືນນີ້ ຄົນຕົວະຊື້ນ້ຳເປັບຊີ. ໂທ້ ເອລີໃຫ້ເທົ່າໃດວານນີ້? ເມື່ອວານລາວບໍ່ໄດ້ມາ ມື້ຊືນ. ວານນີ້ບໍ່ໄດ້ມາບໍ່? ມີແຕ່ເຈົ້າມາຄົນດຽວ. ມື້ຊືນລາວໃຫ້ເທົ່າໃດມື້ຊືນນີ້? ແສນດຽວ. ກະມື້ຊືນເຮົາກໍຊື້ຫຍັງວະ ຊື້ຂອງກິນມາກິນ. ຊື້ຫຍັງແດ່ມາກິນຢູ່ຕະຫຼາດ? ໄດ້ຫຍັງກິນ? ໝູ ຊີ້ນໝູມາທອດ. ຊີ້ນໝູມາທອດກິນ. ທອດກິນຢູ່ໃສ? ນີ້ແຫຼະ. ນ້ອງໄປຊື້ຊີ້ນໝູມາທອດກິນມື້ວານນີ້. ຊື້ຈັກໂລ? ຮອດບໍ່ໂລ? ຮອດ. ຊື້ 50 ພັນ. 50 ພັນບໍ່ຮອດໂລ. 50 ພັນຮອດບໍ່ເຄິ່ງໂລເນາະພີ່ນ້ອງເນາະ. ໝູໂລເທົ່າໃດດຽວນີ້? ປ້າ ຮ້ອນຂະໜາດເນາະມື້ນີ້. ເຮືອນແມ່ອ້ອຍມັນເຢັນ ເຂົາຈຶ່ງເລີຍໄປຫຼິ້ນຢູ່ນັ້ນ. ຢືນເວົ້າຊື່ໆ ກະເຫື່ອແຕກເຫື່ອຊັດອອກພີ່ນ້ອງເອີຍເນາະ. ໃສ ແມ່ເຈົ້າບໍ່ໄດ້ເຂົ້າມາບໍ່? ແມ່ຮັກເຈົ້າ. ບໍ່ໄດ້ເຂົ້າມາແລ້ວ. ຮະ? ບໍ່ໄດ້ເຂົ້າມາ. ເອີ ໂດຍ. ເນາະ ໄດ້ບາດນີ້ ມາບາດນີ້ເກັບຂີ້ເຫຍື້ອໄດ້ພີ່ນ້ອງເອີຍ. ເອົ້າ ຕາຍ ມຶງຕາຍ ແວ່ນລົດຫັກເລີຍ. ເອີ ຊັອດເດັດພີ່ນ້ອງເອີຍ. ໄປເຮັດໄດ້ໃດອັນນັ້ນເນາະ. ເອີ ຕາຍແລ້ວ ແວ່ນລົດບາດນີ້ຈະຫັກພີ່ນ້ອງເອີຍເນາະ. ເອີ ໄປໂທດລາວເຈົ້າບາດນີ້ ແວ່ນແຮງຫັກ ແຮງຫັກຕື່ມພີ່ນ້ອງເອີຍເນາະ. ເອີ ຕາຍ ຕາຍ ຕາຍພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງເນາະ ແວ່ນລົດມັນຫັກພີ່ນ້ອງເອີຍເນາະ. ບາດນີ້ຕຳຫຼັກຮົ້ວ ຕອນນັ້ນມັນໄຫຼຕຳຫຼັກຮົ້ວ ມັນຫັກແລ້ວ ນ້ອງມາຕຳແຮງຫັກຕື່ມພີ່ນ້ອງເອີຍເນາະ. ເອີ ໂທ້ ພີ່ນ້ອງເອີຍເນາະ. ເຮັດໄດ້ບາດນີ້ ຮັບໃຊ້ອ້າຍແນວໃດບາດນີ້? ມາເລີຍ ມາເລີຍ. ນ້ຳມັນກໍໝົດຖັງເນາະ ເອົາໄປນ້ຳມັນເອົາ. ເຮັດໄດ້ບາດນີ້ ແວ່ນຫັກເລີຍ. ມານີ້ ມານີ້ ຢ່າເພິ່ງໜີ ມາພີ້ ມານັ່ງພີ້ ມາພີ້. ຕາຍບາດນີ້ພີ່ນ້ອງເອີຍເນາະ ຢ້ານຊ້ຳບາດນີ້. ເຮັດໄດ້ບາດນີ້ ເອົາຫຍັງໃສ່ບາດນີ້ ວ່າ ຮະ ເອົາຫຍັງໃສ່ບາດນີ້? ຮຽບຮ້ອຍເລີຍພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະພີ່ນ້ອງເນາະ ມັນຫັກຢູ່ແລ້ວພີ່ນ້ອງເອີຍເນາະ. ເມື່ອຫັນນັອດເລັກນ້ອຍກໍໄດ້ແຫຼະພີ່ນ້ອງເອີຍເນາະ. ບ່າວນິວຈອດແລ້ວມັນໄຫຼຕາມຫຼັກຮົ້ວ ມັນຫັກຢູ່ແລ້ວພີ່ນ້ອງເອີຍເນາະ. ມາເລີຍນ້ອງມາຕຳແລ້ວກໍຫັກຕື່ມພີ່ນ້ອງໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ແປງໄດ້ຢູ່. ເອີ ເອີ ພີ່ນ້ອງເອີຍ ຕາຍບາດນີ້ນ້ອງໃບເຕີຍ ບໍ່ ຕ້ອງຮັບຜິດຊອບພີ່ນ້ອງເອີຍເນາະ ງານນີ້. ຮັບຜິດຊອບຫຍັງເດ້ເນາະພີ່ນ້ອງເນາະ. ໄປເລາະເກັບຂີ້ເຫຍື້ອອ້ອມເຮືອນເຈົ້າແລ້ວດຽວນີ້. ເອີ ບໍ່ຊັ້ນຈະຊື້ແວ່ນໃຫ້ຂ້ອຍໃໝ່ໄໝຊະ? ຖ້າເຈົ້າບໍ່ເລາະເກັບຂີ້ເຫຍື້ອໝົດນີ້ ເອົາໂຕໃດ? ເອົາເລືອກດູ ບໍ່ ເລືອກເອົາໂຕໃດໂຕໜຶ່ງ ເອົາເລືອກມາ. ຊື້ແວ່ນໃໝ່ກັບເລາະເກັບຂີ້ເຫຍື້ອອ້ອມເຮືອນ ເອົາໂຕໃດ? ເວົ້າໄດ້ໄໝ? ເອົາໂຕໃດ ເລືອກມາໂຕໃດໂຕໜຶ່ງ. ແລ້ວມິດຊີລີພີ່ນ້ອງເອີຍເນາະ ບໍ່ມີສັນຍານຕອບຮັບພີ່ນ້ອງເອີຍເນາະ. ເອີ ເອົາ ພີ່ນ້ອງເອີຍເນາະ ບໍ່ເປັນຫຍັງເນາະ. ບາດນີ້ກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີເນາະ. ສະບາຍດີແລະສະຫວັດດີເດີ. ສະບາຍດີພໍ່ແມ່ເພິ່ນແດ່. ສະບາຍດີ. ເຮັດຜິດແລ້ວບໍ່ຮັບຜິດຊອບພີ່ນ້ອງເອີຍ. ບໍ່ເປັນຫຍັງພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.